ຜູ້ທີ່ມານີ້ ມາເກົ່າກໍມີວ່າຢູ່ນີ້ ຕັ້ງແຕ່ມື້ທຳອິດ ມື້ທີສອງ ມື້ທີສາມ ມາສາມມື້ ຜູ້ໃດແດ່ ຍົກມືຂຶ້ນ. ມື້ແລກນີ້ຫຼາຍເນາະ ມື້ແລກນີ້ ພຸ້ນ ນັ່ງທາງພຸ້ນ ນັ່ງພີ້ແດ່. ມື້ທີສອງກໍຫຼົ່ນລົງໄປອີກ ສຸດທ້າຍມື້ທີສາມນະ ນ້ອຍລົງ ນ້ອຍລົງ. ປີໃໝ່ເດ້ ມື້ໃໝ່ກໍຫຼາຍແດ່ ໃນປີໃໝ່ເດ້ ມື້ໃໝ່ກໍຫຼາຍ ແລ້ວກໍມື້ຕໍ່ມາກໍນ້ອຍລົງ ນ້ອຍລົງ. ຈາກປີໃໝ່ມັນຊິກາຍເປັນປີເກົ່າ ຈາກປີເກົ່າມັນກໍເກົ່າໄປເລື້ອຍ ໄປເລື້ອຍ ໄປເລື້ອຍ. ໃໝ່ມັນກໍກາຍເປັນອະດີດ ທຸກຢ່າງ ທຸກຢ່າງມັນຈະກາຍເປັນອະດີດທັງໝົດ. ສິ່ງທີ່ເຂົ້າມາ ສິ່ງທີ່ເຂົ້າມານະ ສຸດທ້າຍມັນກໍຕ້ອງກາຍເປັນອະດີດ ຄືເຮົາເຫັນຫັ້ນແຫຼະ. ມື້ຊືນ ຜ່ານມາແລ້ວ ມັນກໍແລ້ວໄປ. ມື້ວານ ມັນກໍຜ່ານມາ. ມື້ນີ້ ມັນກໍຈະຜ່ານໄປ. ສຸດທ້າຍມື້ນີ້ ມັນກໍຈະກາຍເປັນອະດີດ ກາຍເປັນພາບຈຳທັງໝົດ. ທຸກຢ່າງເປັນພຽງພາບຈຳທັງໝົດ. ອະນາຄົດ ມັນກໍເປັນພາບຈຳ, ອະດີດກໍເປັນພາບຈຳ, ປັດຈຸບັນມັນກໍເປັນພາບຈຳຄືກັນ. ແຕ່ປັດຈຸບັນນີ້ສຳຄັນທີ່ສຸດ ເພາະວ່າປັດຈຸບັນນີ້ມັນມີຄວາມຮູ້ສຶກໄດ້. ສຸກ ແລະ ທຸກນະ ມັນມາຈາກປັດຈຸບັນ. ອະດີດມັນບໍ່ໄດ້ທຸກເດ້ ອະດີດແມ່ນບໍ່? ອະນາຄົດກໍບໍ່ໄດ້ທຸກ. ປັດຈຸບັນນີ້ຄວາມທຸກມັນມີ, ປັດຈຸບັນນີ້ຄວາມສຸກມັນມີ. ເພິ່ນຈຶ່ງໃຫ້ລືມ. ພະເພິ່ນສອນວ່າ ອະດີດນີ້ຄືສິ່ງທີ່ລ່ວງມາແລ້ວ, ເຮົາຢ່າໄປໃສ່ໃຈ. ອະນາຄົດກໍເປັນສິ່ງທີ່ຍັງມາບໍ່ຮອດ, ເຮົາຢ່າໄປກັງວົນ. ເພາະອະດີດມັນກໍເປັນພຽງພາບຈຳ ຄືຄວາມຊົງຈຳຫັ້ນນະ. ອະນາຄົດມັນກໍເປັນພາບຈຳ ເປັນພາບຊົງຈຳທີ່ເຮົາເຈດຕະນາປຸງຂຶ້ນມາເອງ. ປັດຈຸບັນສຳຄັນທີ່ສຸດ ເພາະວ່າປັດຈຸບັນນີ້ມັນສາມາດຮັບຮູ້ເຖິງຄວາມທຸກ ແລະ ຄວາມສຸກ, ເຖິງດີ ແລະ ຊົ່ວນະ ມັນມາຈາກປັດຈຸບັນ. ຖ້າວ່າປັດຈຸບັນບໍ່ມີນີ້ ອະດີດກໍບໍ່ມີ ອະນາຄົດກໍບໍ່ມີ ແມ່ນບໍ່? ເວລາເຮົາຖືກແທງນີ້ ເຮົາບໍ່ໄດ້ເຈັບອະດີດເດ້ ແມ່ນບໍ່? ເຮົາເຈັບຕອນນີ້ ແຕ່ວ່າຄວາມຮູ້ສຶກເຈັບນະ ມັນເປັນເລື່ອງລາວຂອງອະດີດ. ຄວາມຮູ້ສຶກເຈັບນະ ເປັນເລື່ອງລາວຂອງອະດີດທີ່ຜ່ານມາແລ້ວ, ແຕ່ວ່າໃນຂະນະທີ່ເຈັບນີ້ ເອີ້ນວ່າປັດຈຸບັນ. ໃນຂະນະທີ່ເຫັນ ພາບທີ່ເຫັນມັນກໍເປັນພາບອະດີດ, ແຕ່ວ່າຜູ້ທີ່ມີຄວາມຮູ້ສຶກກໍຄືຜູ້ເຫັນ ຜູ້ທີ່ຢູ່ປັດຈຸບັນທີ່ໄດ້ຍິນສຽງ ມັນກໍເປັນອະດີດ. ສຽງມັນເປັນອະດີດເດ້, ສຽງມັນເປັນອະດີດ ບໍ່ແມ່ນປັດຈຸບັນສຽງນີ້. ແຕ່ວ່າຜູ້ຮູ້ນີ້ເປັນປັດຈຸບັນ ໄປຮູ້ເຖິງສຽງ ມັນກໍເລີຍທຸກໃນຜູ້ຮູ້ຫັ້ນແຫຼະ ໃນປັດຈຸບັນຫັ້ນແຫຼະ. ແຕ່ຖ້າເຮົາເຫັນຊື່ໆນີ້ ເຫັນຊື່ໆນະ ເຮົາບໍ່ໄດ້ໄປຄິດຕາມມັນນະ ເຮົາຮູ້ສຶກທຸກ ຮູ້ສຶກສຸກບໍ່ໄດ້ເດ້. ເຮົາເຫັນພາບຜູ້ນັ້ນ ແລ້ວເຮົາກໍເຫັນຊື່ໆ ຜ່ານແລ້ວຜ່ານໄປນີ້ ເຮົາບໍ່ໄດ້ເກັບມາໃສ່ໃຈເດ້ ມັນກໍບໍ່ທຸກ ມັນເປັນພຽງພາບຈຳໃນອະດີດເທົ່ານັ້ນ. ນັ້ນແຫຼະຄືທຳມະຊາດຂອງແທ້. ແຕ່ຜູ້ທີ່ຮູ້ສຶກທຸກ ຮູ້ສຶກທຸກ ຫຼືວ່າສຸກນີ້ ອັນນີ້ເປັນທຳມະຊາດທີ່ບໍ່ແທ້ ເປັນທຳມະຊາດທີ່ບໍ່ທ່ຽງ ເປັນທຳມະຊາດທີ່ເຮົາຄວນປ່ອຍວາງ. ໝາຍເຖິງວ່າເຮົາປ່ອຍວາງໃນປັດຈຸບັນທີ່ເຮົາເຫັນພາບແລ້ວເຮົາປ່ອຍວາງປັດຈຸບັນ, ເຮົາໄດ້ຍິນສຽງເຮົາກໍປ່ອຍວາງປັດຈຸບັນ, ເຮົານຶກເຖິງພາບໃດໆ ອັນໃດອັນໜຶ່ງໃນອະດີດທີ່ເຮົາເຄີຍຈື່ເຄີຍຈຳນີ້ ເຮົາກໍມາປ່ອຍວາງປັດຈຸບັນທີ່. ທາງພະເພິ່ນສອນໃຫ້ເບິ່ງສິ່ງທັງຫຼາຍທັງປວງ ຈະເປັນອະດີດອະນາຄົດນະ ໃຫ້ເປັນພຽງພາບຈຳ. ເຮົາຢ່າໄປນຶກ ເຮົາຢ່າໄປໃສ່ໃຈ. ເພິ່ນໃຫ້ມາໃສ່ໃຈຢູ່ທີ່ປັດຈຸບັນ. ໃຫ້ໃສ່ໃຈຕອນນີ້. ຮູ້ຕອນນີ້ ເຂົ້າໃຈຕອນນີ້. ເມື່ອເຂົ້າໃຈຕອນນີ້ໄດ້ແລ້ວ ອະດີດອະນາຄົດມັນກໍບໍ່ມີຄວາມໝາຍ ແມ່ນບໍ່? ອະດີດອະນາຄົດຄືສິ່ງທີ່ຜ່ານມາ ແລະ ຜ່ານໄປເດ້. ເມື່ອວານມັນກໍຜ່ານໄປ ມື້ນີ້ມັນກໍຈະຜ່ານໄປ ແລ້ວກໍຜ່ານໄປ ຜ່ານໄປ ຜ່ານໄປເລື້ອຍໆ. ຊີວິດກໍຄືສິ່ງທີ່ຜ່ານມາ ແລະ ຜ່ານໄປ ຜ່ານມາ ແລະ ຜ່ານໄປ. ຖ້າເຮົາເຫັນວ່າສິ່ງທັງຫຼາຍທັງປວງນີ້ມັນຜ່ານມາ ແລະ ຜ່ານໄປນີ້ ເຮົາຈະບໍ່ທຸກເດ້. ແຕ່ຖ້າເຮົາເຫັນວ່າມັນເປັນຂອງເຮົາ ມັນທ່ຽງ ມັນຈີລັງຢັ້ງຢືນ ທີ່ມັນບໍ່ໄດ້ຜ່ານມາຜ່ານໄປນະ ມັນມີຕົວມີຕົນທີ່ເຮົາຈະທຸກ ເຮົາຈະທຸກຫຼາຍ ເພາະວ່າເຮົາໄປເກັບໄປສະສົມໄວ້. ວິທີປ່ອຍວາງຄືເຮົາເຫັນວ່າສິ່ງທັງຫຼາຍທັງປວງນີ້ເປັນພຽງພາບຈຳ, ສິ່ງທັງຫຼາຍທັງປວງນີ້ເປັນພຽງສິ່ງທີ່ຜ່ານມາ ແລະ ຜ່ານໄປ, ເປັນຂອງຊົ່ວຄາວ, ໄດ້ມາແລ້ວກໍເສຍ. ເມື່ອວານມາ ແລ້ວກໍຫາຍໄປ ກາຍເປັນອະດີດ, ມື້ນີ້ກໍຊິກາຍເປັນອະດີດ. ເມື່ອເຮົາເຂົ້າໃຈວ່າສິ່ງທັງຫຼາຍທັງປວງນີ້ມັນຜ່ານມາ ແລະ ຜ່ານໄປ, ເປັນພຽງອະດີດ, ເປັນພຽງອະນາຄົດ, ເປັນພຽງພາບຈຳ, ເປັນພຽງເລື່ອງລາວຕ່າງໆທີ່ຜ່ານມາ ແລະ ຜ່ານໄປນີ້ ເຮົາຈະບໍ່ທຸກກັບອັນໃດອັນໜຶ່ງທັງສິ້ນ. ອັນນີ້ເປັນວິທີທາງປ່ອຍວາງໃນທາງພຸດທະສາສະໜາ ເພິ່ນສອນປ່ອຍວາງແບບນີ້ ປ່ອຍວາງນະ ແມ່ນບໍ່? ໃນວິທີປ່ອຍວາງ ເພິ່ນກໍສອນໃຫ້ລືມອະດີດຫັ້ນນະ ໂດຍການສ້າງອາລົມໃໝ່. ເຮົາຈະປ່ອຍວາງໄດ້ບໍ່ໄດ້, ເຮົາຈະຖິ້ມໄດ້ບໍ່ໄດ້, ເປັນໄປບໍ່ໄດ້ບໍ? ເຮົາຕ້ອງເອົາອາລົມໃໝ່ມາໃສ່. ເຊັ່ນວ່າເຮົາກິນໝາກເຜັດ, ເວລາເຮົາກິນໝາກເຜັດນີ້ ເຮົາຈະຮູ້ສຶກເຜັດ ຮ້ອນ. ບັດນີ້ເຮົາຈະຖິ້ມຄວາມເຜັດນີ້ເປັນໄປບໍ່ໄດ້, ເຮົາຕ້ອງເອົາສິ່ງໃໝ່ໆມາແທນ. ເຜັດ ເຮົາກໍເອົານ້ຳຕານມາໃສ່ ມັນກໍຫວານຂຶ້ນມາ. ນີ້ ມັນກໍປ່ອຍວາງອາລົມເຜັດຫັ້ນໄປ, ມັນກໍກາຍເປັນອາລົມຫວານ. ບັດນີ້ເຮົາໄດ້ອາລົມຫວານ, ເຮົາບໍ່ຢາກໄດ້ອາລົມຫວານ, ເຮົາກໍເອົາອາລົມໃໝ່ມາໃສ່. ອາລົມເຄັມ ເອົາເກືອມາກິນໃສ່ ມັນກໍເຄັມຂຶ້ນມາ. ເຫັນບໍ່? ຈາກເຜັດ ເຮົາກໍປ່ຽນມາເປັນຫວານກໍໄດ້, ຈາກຫວານເຮົາປ່ຽນມາເປັນເຄັມກໍໄດ້. ການປ່ອຍວາງ ເພິ່ນໃຫ້ເອົາສິ່ງໃດສິ່ງໜຶ່ງ ອາລົມໃໝ່ມາແທນ. ຄືສົມມຸດວ່າເຮົາຈົມກັບອັນໃດອັນໜຶ່ງ ໃນສິ່ງທີ່ເຮົາຍຶດໝັ້ນຖືໝັ້ນນະ, ໃນສິ່ງທີ່ເຮົາບໍ່ຢາກເຈີ ບໍ່ຢາກພົບເຫັນນີ້, ພຽງແຕ່ເຮົາເອົາອາລົມໃໝ່ມາແທນໃສ່, ອາລົມເກົ່າມັນກໍຫາຍໄປ, ເພາະວ່າມັນບໍ່ທ່ຽງເດ້. ເມື່ອເຮົາມີຄວາມທຸກ, ມີຄວາມບໍ່ສະບາຍໃຈ, ມີຄວາມຂັດຂ້ອງໃຈນີ້, ພະເພິ່ນຈຶ່ງສອນໃຫ້ທຳບຸນ, ເພາະວ່າມັນເປັນອາລົມທີ່ດີ. ເມື່ອວ່າມີອາລົມທີ່ຜ່ອງໃສ, ອາລົມເບີກບານມາແທນນີ້, ອາລົມເສົ້າໝອງມັນກໍຫາຍໄປ. ນີ້ ມັນກໍເປັນລັກສະນະປ່ອຍວາງວິທີໜຶ່ງ, ກໍຄືການສ້າງຄວາມດີນັ້ນເອງ. ເມື່ອເຮົາທຳບາບເນາະ, ເມື່ອທຳບໍ່ດີຕ່າງໆນານາ, ເຮົາເຄີຍນຶກເຖິງແລ້ວເຫັນແລ້ວເຮົາຮູ້ສຶກເສຍໃຈ. ພຽງແຕ່ວ່າເຮົາສ້າງອາລົມໃໝ່, ຄືສ້າງສິ່ງທີ່ດີເຂົ້າມາແທນ. ສົມມຸດວ່າເຮົາເຄີຍດ່າກັນ, ສົມມຸດເນາະ, ເຄີຍຜິດໃຈກັນ, ເຄີຍບາດໝາງກັນນີ້, ເຮັດຈັ່ງໃດເຮົາຈຶ່ງຊິຫາຍຜິດໃຈເນາະ? ເຮົາກໍໄປຂໍຂະມາໂທດ ແລ້ວເຮົາກໍປ່ຽນອາລົມໃໝ່, ຈາກສັດຕູກາຍເປັນໝູ່. ອັນນີ້ເປັນວິທີປ່ອຍວາງເດ້. ວິທີປ່ອຍວາງທາງພຸດທະສາສະໜານີ້ ເພິ່ນສອນໃຫ້ເອົາສິ່ງໃໝ່ມາແທນ. ປ່ອຍວາງນີ້ບໍ່ແມ່ນວ່າຖິ້ມເລີຍເດ້, ບໍ່ແມ່ນເດ້, ບໍ່ແມ່ນຖິ້ມ, ແຕ່ວ່າຄືການເອົາອາລົມທີ່ດີ, ສິ່ງທີ່ເປັນປະໂຫຍດນະມາແທນ. ເມື່ອວ່າເຮົາເຮັດສິ່ງທີ່ບໍ່ດີເນາະ ແລ້ວເຮົາຢາກຖິ້ມສິ່ງທີ່ບໍ່ດີນັ້ນ, ເຮົາກໍເອົາສິ່ງທີ່ດີມາເຮັດ, ນັ້ນແຫຼະຄືປ່ອຍວາງ. ເມື່ອເຮັດຄວາມດີເລື້ອຍ ເຮັດໄປ ເຮັດໄປ ເຮັດໄປນີ້ ອາລົມດີມັນກໍມີຫຼາຍຂຶ້ນ, ອາລົມຄວາມສຸກມັນກໍມີຫຼາຍຂຶ້ນ ມາທົດແທນອາລົມທີ່ບໍ່ດີ, ອາລົມທີ່ທຸກນັ້ນ ມັນກໍໝົດໄປ, ຄວາມທຸກໃຈນະ ມັນກໍກາຍເປັນຄວາມສຸກໃຈມາແທນນີ້. ແບບນີ້ວິທີປ່ອຍວາງ. ແລ້ວກໍມັນກໍຜ່ານໄປອີກ, ທັງຄວາມທຸກມັນກໍຜ່ານໄປ, ຄວາມສຸກມັນກໍຜ່ານໄປ, ອາລົມທີ່ສຸກ ແລະ ທຸກມັນກໍຜ່ານໄປ, ກາຍເປັນພາບຈຳ, ພາບຈຳແບບໜຶ່ງ, ພາບຈຳທີ່ບໍ່ແມ່ນຮູບພາບຫັ້ນນະ, ພາບຈຳທີ່ເປັນອາລົມ. ນອກຈາກວ່າພາບຈຳທີ່ເປັນພາບ, ເປັນສຽງ ເປັນກິ່ນ ເປັນລົດຊາດ ມັນກໍຍັງມີພາບຈຳທີ່ເປັນອາລົມຄວາມຮູ້ສຶກ ທີ່ມັນຜ່ານມາ ແລະ ຜ່ານໄປ. ທຸກຢ່າງມັນກໍຈະກາຍເປັນພາບຈຳ ແລະ ກໍກາຍເປັນອະດີດໄປທັງໝົດ ແລ້ວກໍຜ່ານມາ ຜ່ານໄປ ຜ່ານມາ ຜ່ານໄປ ດຳເນີນໄປແບບນີ້ ບໍ່ສິ້ນສຸດ ແມ່ນບໍ່? ເຮົາເຫັນບໍ່ ບ່ອນໃດທີ່ມີຄວາມສິ້ນສຸດຂອງອະດີດ ອະນາຄົດນີ້ ເຫັນບໍ່? ຄືເຮົາເກີດມາແຕ່ນ້ອຍນີ້ ມັນກໍມີອະດີດ ມີເນາະ ອະນາຄົດມັນກໍມີຢູ່ທຸກຄົນ. ອາຍຸປານກາງກໍຍັງມີອະດີດ ມີອະນາຄົດຢູ່, ອາຍຸຫຼາຍຂຶ້ນກໍຍັງມີອະດີດ ມີອະນາຄົດຢູ່. ເຖິງແມ້ວ່າເຮົາຈະຕາຍໄປແລ້ວ ມັນກໍຍັງມີອະດີດ ອະນາຄົດໄປຢູ່. ອະດີດ ອະນາຄົດນີ້ເປັນສິ່ງທີ່ບໍ່ສິ້ນສຸດ. ອະດີດ ອະນາຄົດນີ້ເປັນສິ່ງທີ່ຜ່ານມາ ແລະ ຜ່ານໄປ ເປັນພຽງພາບຈຳນີ້ ເພິ່ນຈຶ່ງບໍ່ໃຫ້ໃສ່ໃຈໃນອະດີດ ແລະ ອະນາຄົດນັ້ນ. ເພິ່ນມາໃຫ້ໃສ່ໃຈໃນປັດຈຸບັນ, ລືມທັງໝົດ, ຖິ້ມທັງໝົດ. ເຮົາຈຶ່ງຈະບໍ່ທຸກກັບເລື່ອງລາວທີ່ເປັນອະດີດອະນາຄົດນັ້ນ, ເພາະວ່າອະດີດອະນາຄົດນັ້ນ ມັນເປັນສິ່ງທີ່ບໍ່ສິ້ນສຸດ, ມັນເປັນສິ່ງທີ່ຍາວນານ, ມັນເປັນສິ່ງທີ່ທຸກ, ມັນເປັນສິ່ງທີ່ໜັກ. ເພິ່ນຈຶ່ງໃຫ້ພວກເຮົາທັງຫຼາຍບໍ່ໃຫ້ແບກໃນເລື່ອງລາວຂອງອະດີດ ຫຼືວ່າອະນາຄົດນັ້ນ, ໃຫ້ມັນຜ່ານມາແລ້ວກໍຜ່ານໄປ, ໃຫ້ມັນເປັນຢູ່ຢ່າງນັ້ນ, ໃຫ້ມັນເປັນພຽງແຄ່ພາບຈຳ, ໃຫ້ມັນຜ່ານມາແລະຜ່ານໄປ. ແລະບໍ່ໃຫ້ລືມ ແລະເອົາ ຮູ້ຢູ່ຕອນນີ້. ອະດີດເດ້ ອະນາຄົດຄືກັນ. ໃຫ້ຮູ້ຕອນນີ້ ເຂົ້າໃຈຕອນນີ້. ແລະເມື່ອເຮົາດັບຕອນນີ້ໄດ້ນີ້ ອະດີດອະນາຄົດມັນກະມາບໍ່ໄດ້ ຄືເຮົາບໍ່ໃສ່ໃຈນັ້ນເອງ. ເປັນຈັ່ງຊັ້ນ. ໃຫ້ລືມອະດີດເດີ. ລືມໄດ້ບໍ່ອະດີດ? ປີເກົ່າບໍ່ລືມ ມັນກໍຕ້ອງລືມຢູ່ດີຫັ້ນແຫຼະ, ມັນກໍຜ່ານໄປຢູ່ດີ. ປີໜ້າມັນກໍຈະຜ່ານໄປອີກ, ປີໜ້າມັນກໍຜ່ານໄປອີກ, ຜ່ານໄປອີກ, ໄປເລື້ອຍ. ເລື່ອງນີ້ບໍ່ສິ້ນສຸດ. ສິ່ງສຳຄັນເຮົາຢ່າໄປໃສ່ໃຈເລື່ອງນັ້ນ. ເຮົາໃສ່ໃຈໂຕເອງ ຢູ່ກັບປັດຈຸບັນດຸໆ, ຢູ່ກັບຕົວເອງດຸໆ. ຢ່າໄປໃສ່ໃຈເລື່ອງອະດີດອະນາຄົດ. ວິທີຢູ່ກັບຕົວເອງ ເຮົາກໍມາຮູ້ສຶກເຖິງລົມຫາຍໃຈຂອງຕົວເອງແຫຼະ. ຕົວເອງມີລົມຫາຍໃຈ ກໍຮູ້ເຖິງລົມຫາຍໃຈຂອງຕົວເອງນັ້ນ, ຮູ້ເລື້ອຍໆ ຮູ້ເລື້ອຍໆ, ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. ອັນນີ້ເປັນວິທີທີ່ເຮົາຮູ້ໃນປັດຈຸບັນນີ້ເປັນແບບນີ້. ເມື່ອຮູ້ຢູ່ເລື້ອຍໆ ເຮົາກໍຈະລືມອະດີດໂດຍສິ້ນເຊີງ, ລືມອະນາຄົດໂດຍສິ້ນເຊີງ. ຈະເປັນຜູ້ທີ່ຢູ່ກັບປັດຈຸບັນ. ເມື່ອຢູ່ປັດຈຸບັນໄດ້ ເຮົາກໍຈະບໍ່ທຸກເລື່ອງອະດີດ ເພາະວ່າໃຈບໍ່ໄດ້ໄປນຶກເລື່ອງອະດີດເດ້. ເພາະປັດຈຸບັນນີ້ເປັນຕົວທຸກ, ຕົວທີ່ນຶກໄປນີ້ຕົວທຸກ. ຖ້າມັນບໍ່ນຶກໄປ ມັນກໍບໍ່ທຸກ. ຕົວທຸກຄືຕົວອະດີດອະນາຄົດ, ຕົວເຫດໃຫ້ເກີດທຸກຄືຕົວປັດຈຸບັນ, ຕົວທີ່ມັນສົ່ງໄປຫາອະດີດ, ສົ່ງໄປຫາອະນາຄົດ. ເມື່ອເຮົາດັບຕົວປັດຈຸບັນນີ້ໄດ້, ອະດີດອະນາຄົດມັນກໍບໍ່ມີຄວາມໝາຍ, ເພາະວ່າມັນບໍ່ມີຜູ້ໄປຍຶດ. ເມື່ອດັບຜູ້ຍຶດໄປໄດ້ແລ້ວ, ດັບເຫດໄດ້ແລ້ວ, ຜົນທີ່ຕາມມາມັນກໍບໍ່ຕາມມາ. ເມື່ອດັບເຫດ, ຜົນກໍບໍ່ມີ. ເພິ່ນຈຶ່ງໃຫ້ຢູ່ກັບປັດຈຸບັນ. ເມື່ອດັບປັດຈຸບັນໄດ້ແລ້ວ, ຢູ່ກັບລົມຫາຍໃຈຂອງເຮົາ, ຢູ່ຕອນນີ້, ຮູ້ຕອນນີ້. ອະດີດອະນາຄົດມັນກໍບໍ່ຕາມມາ, ມັນກໍກາຍເປັນພາບຊົງຈຳໄປແບບນັ້ນເລື້ອຍໆ, ໄປແບບນັ້ນເລື້ອຍໆ ເລື້ອຍໆ ເລື້ອຍໆ ແບບນັ້ນ. ອັນນີ້ເຮົາກໍຢູ່ແບບນີ້ ແລ້ວກໍປະຕິບັດ ຮູ້ເຖິງຕົວເອງເລື້ອຍໆ, ລືມອະດີດໄປເລື້ອຍໆ, ລືມໆໆໆໄປ, ແລ້ວຄວາມທຸກມັນຈຶ່ງຈະໝົດໄປ. ແບບນີ້ເປັນວິທີທີ່ເຮົານະຈະປະຕິບັດເພື່ອທີ່ຈະບໍ່ທຸກ. ນອກນັ້ນນະທຸກທັງໝົດໄດ້ແມ່ນບໍ່? ເຮົາໄປນຶກອະດີດມັນກໍທຸກ, ຄິດເຖິງອະນາຄົດມັນກໍທຸກ. ນອກຈາກວ່າເຮົາຈະຢູ່ກັບປັດຈຸບັນນີ້ ເຮົາຈຶ່ງຈະບໍ່ທຸກເດ້. ອັນນີ້ເປັນວິທີປະຕິບັດ. ຖ້າຜູ້ໃດຍັງມີຄວາມທຸກໃຈຢູ່ ກໍໃຫ້ພະຍາຍາມເຮັດແບບນີ້ເດີ. ຖ້າຜູ້ໃດບໍ່ຢາກທຸກໃຈນະ, ພະຍາຍາມຮູ້ຢູ່ກັບລົມຕົວເອງຫັ້ນແຫຼະ. ລົມຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້ ຫາຍໃຈເຂົ້າກໍຮູ້ ພະຍາຍາມລືມອະດີດ ລືມອະນາຄົດທັງໝົດ. ຖ້າຜູ້ໃດບໍ່ຢາກທຸກເດ້ ໃຫ້ພະຍາຍາມລືມທັງໝົດ ໃຫ້ຮູ້ຢູ່ກັບລົມຫັ້ນແຫຼະ. ແບບນີ້ ປີເກົ່າກໍໃຫ້ມັນຜ່ານໄປ ປີໃໝ່ເຮົາກໍປ່ຽນໂຕໃໝ່ ປ່ຽນໃໝ່ ແລ້ວກໍລືມອະດີດທັງໝົດ. ປີໃໝ່ກໍມາຮູ້ຢູ່ຕົວເອງຫັ້ນແຫຼະ ຢູ່ກັບລົມຫາຍໃຈຂອງຕົວເອງຫັ້ນແຫຼະ. ແບບນີ້ ຖ້າຜູ້ໃດຢາກທຸກເດີ ຖ້າຜູ້ໃດບໍ່ຢາກທຸກນະ ໃຫ້ຮູ້ຢູ່ກັບລົມຕົວເອງຫັ້ນແຫຼະ. ເປັນແບບນັ້ນ.